ເຈົ້າຊື້ເທົ່າໃດ? ຊື້ເທົ່າໃດ? ຊື້ 500,000 ປາຍແລ້ວ. 500,000 ປາຍ. ອໍ ໄດ້ເງິນ 10,000 ກີບ. ບໍ່ວ່າ ອັນນີ້ 500,000 ແຕ່ວ່າໝູ່ສີຂາວ ໝູ່ຂາວອັນນີ້ນະ. ໂຕນີ້ ໂຕນີ້ເອົາລູກ 580,000 ກໍໄດ້. 580,000 ໂຕນີ້ນະ. ເອີ 600,000 580,000 ໂຕນີ້ 550,000 ນີ້. 550,000. ໃຫຍ່ ນ້ອງນີ້ ຈ່າຍເງິນໃຫ້ແມ່ຄ້າກ່ອນ. ໂອ້ ນີ້ຈັດຄືດຽວມັນມາ 550,000 ດຽວເຮົາ ຍັງບໍ່ພໍເທົ່າໃດແມ່ຄ້າ? 150,000 ບໍ່ພໍ 150,000 ເນາະ. ເດ ຕິດໜີ້ເດີ. ຍິ້ມເປີດແລ້ວເນາະ ວ່າຕິດໜີ້ເນາະ. ດຽວເອົາໂຕນີ້ແຫຼະ. ນີ້ພີ່ນ້ອງໄດ້ມາແລ້ວເນາະ ໂຕໜຶ່ງ ຊິພາພີ່ນ້ອງເມືອປິ່ນເນາະ ເມືອເຮັດລາບຢູ່ບ້ານພີ່ນ້ອງເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄົນເນາະ. ຕອນນີ້ຂ້ອຍຈະພາພີ່ນ້ອງໄປຫຼິ້ນທີ່ເມືອງເຊໂປນເນາະ. ຕອນນີ້ຈະພາທຸກຄົນມາເລາະຕະຫຼາດເຊໂປນໃນບັນຍາກາດຝົນຕົກທຸກຄົນ. ນີ້ຄືເປັນຕົວເມືອງເຊໂປນເນາະ. ຕະຫຼາດກໍຈະຕິດຖະໜົນຫົນທາງເລກ 9 ເລີຍ. ດຽວຈະພາທຸກຄົນເລາະຕະຫຼາດໃນບັນຍາກາດຝົນຕົກນຳກັນເດີພີ່ນ້ອງ. ບັນຍາກາດຝົນຕົກກໍຈະປະມານນີ້ເລີຍເນາະ. ຕະຫຼາດເຊໂປນທຸກຄົນ ແລະ ຢູ່ຝັ່ງຊ້າຍມືຂອງລາເອັກເນາະ ທາງໃນຈະເປັນຕະຫຼາດຂາຍພວກເສື້ອຜ້າເນາະ. ອັນນີ້ຈະເປັນຂາຍຂອງກິນສຸກ. ຈຸດນີ້ແມ່ນເປັນຕະຫຼາດນັດຍາມມື້ເຊົ້າເນາະ ແຕ່ວ່າຝົນຕົກນີ້ເພິ່ນກະບໍ່ຄ່ອຍມາຂາຍປານໃດທຸກຄົນ. ກໍໜ້າຈະຂາຍຕອນເຊົ້າແລ້ວກໍກັບແລ້ວ. ຕອນນີ້ເວລາ 11 ໂມງ. ຝົນຕົກຕະຫຼອດເລີຍພີ່ນ້ອງເນາະ ຕິດຕໍ່ກັນ 5-6 ມື້ເລີຍເນາະ ແຕ່ວ່າຝົນບໍ່ຄ່ອຍແຮງປານໃດ ແບບຕົກທຳມະດານີ້ແຫຼະພີ່ນ້ອງເນາະ ທີ່ເຊໂປນ. ດຽວພາທຸກຄົນມາຊິມເຂົ້າຈີ່ປາເຕ້ທີ່ເຊໂປນກ່ອນພີ່ນ້ອງ. ຂາຍກ້ອນເທົ່າໃດແມ່ ເຂົ້າຈີ່ນີ້? ກ້ອນ 15,000. ອໍ ເອົາໃຫ້ແດ່ ເອົາໃຫ້ແດ່ກ້ອນໜຶ່ງ. ມື້ເຊົ້ານີ້ເຂົາເຈົ້າມາຂາຍເຄື່ອງຢູ່ບໍ່? ມາ ມາເນາະ ຝົນຕົກກໍມາຂາຍເນາະ ແຕ່ວ່າບໍ່ຫຼາຍເນາະ. ມາທຸກມື້ແຕ່ບໍ່ຫຼາຍ. ອໍ ບໍ່ຄືຊ່ວງໜ້າແລ້ງເນາະ. ໜ້າຝົນນີ້ ໂອ້ຍ ບໍ່ມາ ມັນໄປກໍລຳບາກເນາະ. ແມ່ນໆ ທາງຖ້ວມຫຍັງໄປ ບໍ່ແຫ້ງເນາະ ເພື່ອຈະມາຂາຍ. ຕົກຕະຫຼອດ ເປັນຊ່ວງລະດູໜ້າຝົນຢູ່ແລ້ວເນາະ ຊ່ວງນີ້ນະພີ່ນ້ອງ. ເມືອງເຊໂປນ ແຂວງສະຫວັນນະເຂດເດີພີ່ນ້ອງ. ຝັ່ງນີ້ຈະເປັນໝູ່ບ້ານອຸດົມສຸກເນາະ. ແລະ ຝັ່ງນີ້ຈະເປັນບ້ານ ໜ້າຈະແມ່ນບ້ານສອນມີໄຊບໍ່ພີ່ນ້ອງ. ເອົາຫຍັງມາເຕ້ ເປັນຕະຫຼາດນັດທີ່ກວ້າງ ແລະກະຍາວຫຼາຍເຕີບເນາະພີ່ນ້ອງ. ພຸ້ນ ເປັນຮອດພຸ້ນເລີຍເດ້ ຍາມມື້ເຊົ້າເພິ່ນມາຂາຍຂອງກິນຫັ້ນນະ. ແລະ ຝັ່ງນີ້ກໍຈະຮອດພຸ້ນເລີຍເນາະ ມີສອງແຍກເນາະ. ແຍກນີ້ກະເພິ່ນກະຂາຍຂອງກິນ ຕະຫຼາດນັດຍາມມື້ເຊົ້າ ອາຫານຂອງປ່າທຳມະຊາດເນາະ. ແລະ ຈຸດນີ້ເພິ່ນຂາຍປາຫຼາຍໆທຸກຄົນ. ມື້ນີ້ຂ້ອຍຈະພາພີ່ນ້ອງເລາະໄປເບິ່ງໝູກະທໍເນາະ ແລ້ວກະຊິພາພີ່ນ້ອງຊື້ໝູກະທໍມາກິນເນາະ ຫຼືວ່າມາເຮັດລາບພີ່ນ້ອງ. ຢູ່ທາງພຸ້ນເພິ່ນຂາຍໝູກະທໍເນາະ ໂຕລະ 200,000 300,000 ບໍ່ພີ່ນ້ອງ ກໍບໍ່ຮູ້ເນາະ. ເມື່ອກ່ອນນີ້ເພິ່ນຂາຍ 200,000 300,000 ເນາະ ແຕ່ວ່າຕອນນີ້ກະບໍ່ຮູ້ວ່າລາຄາມັນຂຶ້ນແລ້ວບໍ່ພີ່ນ້ອງ ເພາະວ່າເງິນມັນກະເຟີ້ຫຼາຍຊຸມື້ເນາະ. ດຽວເຮົາໄປເບິ່ງໝູກະທໍທີ່ຕະຫຼາດເຊໂປນນຳກັນເນາະທຸກຄົນ. ຈຸດນີ້ເພິ່ນຂາຍອັນຂອງກິນສຸກເນາະພີ່ນ້ອງເນາະ. ໂອ້ ມີທຸລຽນນຳ. ຂອງກິນສຸກ ມີໝາກໄມ້ ມີຈະຂາຍພວກປີ້ງ. ຮະ? ປາເລີຍ ຫຼືວ່າອັນໃດເຈົ້າອາຈານ? ຈັງລີ ຈັງລີບໍ່? ນີ້ທຸກຄົນ ອັນນີ້ເພິ່ນຂາຍພວກຂອງກິນສຸກເນາະນີ້. ນີ້ໝູກະທໍເນາະ ທີ່ຕະຫຼາດເຊໂປນ. ມື້ນີ້ຝົນຕົກເນາະ ຄົນຂາຍໜ້ອຍແດ່ ຄົນມາຂາຍນະບໍ່ໄດ້ຫຼາຍ. ໂອ້ ມີຄົນຊື້ໄປແລ້ວຮະ. ເພິ່ນຊື້ຫຼືເພິ່ນເອົາເມືອບໍ່? ກັບແລ້ວ ເພິ່ນກັບແລ້ວ ບໍ່ຂາຍລະ. ອໍ ສະບາຍດີ. ນີ້ໝູກະທໍ. ໂອ້ ມື້ນີ້ແມ່ຄ້າມາຂາຍໜ້ອຍເນາະ. ແມ່ນ. ອໍ ຝົນຕົກ ບໍ່ມີໝູບໍ່? ມີ ບໍ່ໄດ້ມາ. ມັນຂາຍຍາກເນາະ ຝົນຕົກເນາະ. ຝົນຕົກ ມາໜ້ອຍ ໆ ມາໜ້ອຍພີ່ນ້ອງ. ນີ້ໝູກະທໍເນາະ. ໂຕເທົ່າໃດລະນີ້ນະ? 550,000 ເດ້. ອໍ 550,000. ໂຕ 400,000 ບໍ່ມີບໍ່? ມີໄດ້ບໍ່? ໂອ້ ພີ່ນ້ອງ ໂຕລະ 500,000 ເນາະ 500,000 ຂຶ້ນໄປ 500,000 ປາຍ. ເອົາລະ ເອົາ ໂຕໃຫຍ່ນີ້ເທົ່າໃດ? ໂຕໃຫຍ່ນີ້ ບໍ່ ໂຕໃຫຍ່ ໂຕໃຫຍ່ນີ້ 6 5 5 ເນາະ. ໂອ້ ຄືໂຕໃຫຍ່ນີ້ 6 5 ພີ່ນ້ອງນີ້ ຈະເປັນໝູບ້ານເຮົານີ້ແຫຼະເນາະ ນີ້ ໝູບ້ານນີ້ແຫຼະ ບໍ່ແມ່ນໝູພັນເດ້ນີ້. ບໍ່ຫຼຸດເລີຍບໍ່ນະ? ໂຕເລີ ໂຕນີ້ ໂຕນີ້ ໂຕນີ້ຫຼຸດ 580,000 ກໍໄດ້. 580,000 ໂຕນີ້ນະ. ເອີ 600,000 580,000 ໂຕນີ້ 550,000 ນີ້ 550,000 ໃຫຍ່ຊ່ຳ 550,000 ເນາະ. ແມ່ນ 550,000 ເພິ່ນວ່າ 550,000. ຫຼຸດອີກບໍ່ໄດ້ບໍ່? ໄມ່ໄດ້ ບໍ່ຫາຍເລີຍ ຫຼຸດໄມ່ໄດ້ແລ້ວ. ເອີ ໃຊ້ 500,000. ໂອ້ ໂຕຂາວເນາະນີ້ເນາະ. 500,000 ໄປນີ້ໄປ ບໍ່ໄດ້ ຊື້ກັນຍັງ ເອີ 540,000 ແລ້ວ 550,000. ເຈົ້າຊື້ເທົ່າເລີ ຊື້ເທົ່າໃດ? ຊື້ 500,000 ປາຍແລ້ວ 500,000 ປາຍ. ອໍ ໄດ້ເງິນ 10,000 ກີບ. ບໍ່ວ່າ 500,000 ກໍບໍ່ຫຼຸດເນາະ. ຍອມເນາະ 500,000 ນີ້ເນາະ. ນ້ອຍໂພດຕີນນີ້ນະ. ບໍ່ ຍອມໂງ່ນ້ອຍນະ. ໃຫຍ່ບໍ່? ເອີ ອັນນີ້ 500,000 ແຕ່ວ່າໝູສີຂາວ ໝູຂາວອັນນີ້ນະ. ໂອ້ຍ ແມ່ຄ້າກໍບໍ່ຫຼຸດໃຫ້ເນາະ. ແລ້ວ ຊື້ຊ່ອຍບໍ່? ຊື້ຊ່ອຍແມ່ຕິ. ຕົວນັ້ນໃຫຍ່ໂພດເນາະ ຕົວນັ້ນເນາະ 600,000 ເນາະ. ອໍ ໃຫຍ່ອະ ຜູ້ລະໂຕເດີ ຜູ້ລະໂຕ ຜູ້ລະໂຕ. ປ້າ ຊື້ຜູ້ລະໂຕ ຜູ້ລະໂຕ. ຄືກັນເລີຍບໍ່ນີ້ນະ? ເອີ ລາຄານີ້ ລາຄາດຽວເລີຍເພິ່ນວ່າ. 530,000 ເນາະ. ຕົວນີ້ໄດ້ຢູ່ ຕົວນີ້ໄດ້ຢູ່ ຕົວນີ້ແມ່ນບໍ່ຫຼຸດເລີຍ 550,000. ແມ່ນ. ເອີ 20,000 20,000 ບໍ່ຫຼຸດໃຫ້ເລີຍຕົວນີ້. ເຕີ ອັນດຽວສະແກນຈ່າຍໄດ້ເນາະ. ສະແກນຈ່າຍ. ເອົາໂຕໜຶ່ງກ່ອນທຸກຄົນ. ເອົາແມ່ຄ້າຈັບກ່ອງໃຫ້ດູ. ເອີ ນ້ອງນີ້ ຈ່າຍເງິນໃຫ້ແມ່ຄ້າກ່ອນ. ໂອ້ ນີ້ຈັດຄືດຽວ ເພິ່ນວ່າ 550,000 ດຽວເຮົາ ຍັງບໍ່ພໍເທົ່າໃດແມ່ຄ້າ? ພໍ 150,000 ບໍ່ພໍ 150,000 ເນາະ. ດຽວຕິດໜີ້ເດີ. ຍິ້ມເປີດແລ້ວເນາະ ວ່າຕິດໜີ້ເນາະ. ດຽວເອົາໂຕນີ້ແຫຼະ ນີ້ ເອົາໂຕໜຶ່ງກັນທຸກຄົນ. ນີ້ພີ່ນ້ອງໄດ້ມາແລ້ວເນາະ ໂຕໜຶ່ງ ຊິພາພີ່ນ້ອງເມືອປິ່ນເນາະ ເມືອເຮັດລາບຢູ່ບ້ານພີ່ນ້ອງເນາະ. ເພິ່ນຂາຍນະ ຝົນຕົກມື້ນີ້ ຄົນກໍເລີຍຂາຍບໍ່ຫຼາຍພີ່ນ້ອງ. ມາເດີ ມາເດີ ໃຜຢາກກິນໝູກະທໍ້ ມາເອົາເດີ ນີ້ຢູ່ທີ່ ທີ່ຕະຫຼາດເຊໂປນເນາະ. ໄປທຸກຄົນ ດຽວເຮົາເດີນທາງກັບນຳກັນເນາະບັດນີ້. ໂອ້ໂຫ ໜາວຄັກອີ່ຫຼີ ຝົນຕົກບໍ່ຢຸດບໍ່ເຊົາພີ່ນ້ອງເອີຍ. ນີ້ຄືໝູ່ບ້ານ ຫຼືວ່າເຮືອນຊານທີ່ຕິດກັບຝັ່ງແມ່ນ້ຳເຊບັ້ງຫຽງເນາະ.